ອອກວັດ ປົກກະຕິເຮັດບຸນອອກວັດນະ 499,000 ຕໍ່ດອກ ລາຄາ 499,000 ເຮັດບຸນເຂົ້າວັດ ແລະ ໄດ້ດອກໜຶ່ງ. ໂອ້ ແຕ່ວ່າມື້ນີ້ພິເສດ ຄືເປັນຫຼອດນີ້ບໍ ດອກໜຶ່ງ? ແມ່ນລະ ແມ່ນລະ 490,000 ຈະແຈກແມ່ນບໍ່? ແມ່ນ ເພາະວ່າລາຍການຂອງນ້ອງໆ ມື້ນີ້ວັນແລກກໍຕ້ອງເຮັດໃຫ້ດີທີ່ສຸດ. ຈະແຈກຈັກອັນ ອ້າຍແກ້ວ? ໂທນເກົ້າ ເພັດສະໝອນເກົ້າ. ໂທນເກົ້າ ຕົວໃດຄືໂທນເກົ້າ? ອັນນີ້ເພັດສະໝອນ ອັນນີ້ເປັນຫຼອດຄາຖາ ເປັນ ເຂົາຮ້ອງຫຼອດໂທນ. ຫຼອດໂທນ. ອັນນີ້ຮ້ອງພິດສະໝອນ. ພິດສະໝອນ. ພິດສະໝອນ. ເຂົ້າໃຈຄຳວ່າພິດສະໝອນນີ້ ທັງມະຫານິຍົມ ທັງຄ້າຂາຍ ຊື່ຂອງຄູບາອາຈານຕັ້ງມາ. ທຸກຢ່າງມີໂຄດ ມີໝາຍເລກກຳກັບເບິດ. ສັງເກດເຫັນຢູ່ເນາະ ສັງເກດເຫັນຈະມີໝາຍເລກ ຈະມີກາຈ້ຳ ຢູ່ໃນນີ້ຄົບເລີຍ. ແມ່ນ ພາສາຂອງຄົນທີ່ສະສົມເລື່ອງພະ ບໍ່ແມ່ນກາຈ້ຳ ເປັນໂຄດກຳກັບ ເພື່ອບໍ່ໃຫ້ມີການປອມແປງ. ນີ້ ໂອ້ ເປັນຄວາມຮູ້ໃໝ່ອີກ. ນີ້ຄວາມຮູ້ໃໝ່ຂອງການຊື້ຂາຍພະ. ອັນນີ້ແມ່ນສະເພາະທີ່ເພິ່ນຈະແຈກໃຫ້ມື້ນີ້. ແມ່ນແລ້ວ. ຄືຫຼອດນີ້ຈະແຈກຢູ່ເທົ່າໃດ? ຫຼອດໂທນເກົ້າ ພິດສະໝອນເກົ້າ. ພິດສະໝອນເກົ້າ ຈະແຈກຈັກຈຳນວນເທົ່າໃດ? ລວມເບິດ 18 ຫຼອດ. 18 ຫຼອດ. ຢ່າງລະເກົ້າ ຢ່າງລະເກົ້າ. ແມ່ນ ຢ່າງລະເກົ້າ. ຢ່າງລະເກົ້າ. ໃຜມີຄຳຖາມຫຍັງທີ່ອັນນັ້ນມາຖາມໄດ້ ຕອນນີ້ຖາມໄດ້ເລີຍ ເພາະວ່າອ້າຍສາມາດຕອບໄປໄດ້ ຄອມເມັນ. ແມ່ນແລ້ວ. ຖາມມາໄດ້. ເປີດໂອກາດເລີຍ. ແມ່ນ ເປີດໂອກາດ. ຢາກຈະຮູ້ເລື່ອງພະ ອັນນ່າ ເກີດມື້ໃດ ວັນພຸດ ວັນພະຫັດ ວັນສຸກ ວັນເສົາ ກໍແລ້ວແຕ່ ແລ້ວຈະໃສ່ພະໃດທີ່ໃຫ້ມັນເສີມສ້າງບາລະມີ ຄ້າຂາຍດີ ເຮັດໃຫ້ອັນນ່າ ຕົວເອງນີ້ ເອີ້ນວ່າຄ້າຂາຍຫງາຍມືໄດ້ສະດວກສະບາຍ ມື້ນີ້ສາມາດຖາມໄດ້. ຖາມມາໄດ້. ນີ້ ຊ່ຽວຊານ ຄັນວ່າເລື່ອງຊ່ຽວຊານທາງພະເດ້ນີ້. ແລ້ວເທບໜ້າອາດຈະວ່າໃຫ້ໃຜຢາກມາ ຄັນສົມມຸດວ່າເຮົາອອກລາຍການສົດແບບນີ້ ຢາກໃຫ້ຜູ້ໃດ ເອົາພະມາ ດຽວອ້າຍນັ່ງເບິ່ງໃຫ້ເລີຍວ່າດີຫຼືບໍ່ດີໄດ້. ໂອ້. ຄືຕອນນີ້ມີຄົນເຂົ້າມາແລ້ວຈຳນວນ 83 ຄົນເຈົ້າ. 83 ຄົນເນາະ. ແຕ່ກ່ອນອື່ນ ດຽວພວກເຮົາຈະມາເວົ້າເຖິງເລື່ອງອ້າຍແກ້ວກ່ອນ. ກ່ອນອື່ນທີ່ໄປທີ່ມາຂອງອ້າຍແກ້ວກ່ຽວກັບເລື່ອງພະນີ້ ອ້າຍແກ້ວມາມັກພະໃນຊ່ວງອາຍຸເທົ່າໃດ? ເປັນຫຍັງ? ມັກຕັ້ງແຕ່ນ້ອຍພຸ້ນລະ ເພາະເຮົາເປັນຄົນສາສະໜາພຸດເນາະ. ແມ່ນບໍ່? ຫຼັກການຂອງເຮົາ ເຮົາກໍຫ້ອຍພະມາຕັ້ງແຕ່ນ້ອຍ ແຕ່ຫຼາຍໆຢ່າງເຮົາກໍສະສົມມາຜິດໆຖືກໆ ແລ້ວຄູ່ມື້ນີ້ຄືຄວາມຄິດຂອງເຮົາຄືມາເປີດຮ້ານຈິງໆຈັງໆ ຄືຢາກໃຫ້ຄວາມຮູ້ຫຼາຍກວ່າ ເພາະວ່າຢາກວ່າ ອ້າຍໆນ້ອງໆມາເຮັດລາຍການນີ້ ອ້າຍກໍເລີຍວ່າ ອ່ະ ມາເປີດໂຕຊະ. ເຫັນພະ ໃຫ້ເຫັນວ່າພະເຄາະສະຂອງເຄື່ອງທີ່ໃສ່ຄໍທີ່ອ້າຍຫ້ອຍຢູ່ຄູ່ມື້ນີ້. ມື້ນີ້ອ້າຍກໍຫ້ອຍຢູ່ເສັ້ນໜຶ່ງ ເສັ້ນໜຶ່ງປະມານນີ້ແຫຼະ ຄືປະມານເອົາມາໃຫ້ເບິ່ງວ່າທີ່ໃຫ້ຫ້ອຍຢູ່ປະມານນີ້. ເອົາງ່າຍໆວ່າ ທີ່ອ້າຍແກ້ວສະສົມປະສົບການມານີ້ເນາະ ແລ້ວກໍມີພະທີ່ວ່າເປັນຂອງບູຊາຂອງຕົວເອງ. ແມ່ນ. ເລີ່ມຈັກປີຮອດດຽວນີ້ຈັກປີແລ້ວ ອ້າຍແກ້ວຢູ່ໃນວົງການພະນີ້? ຖ້າໃນວົງການໄລ່ເຕັມໆ ຖ້າມັກແທ້ໆນີ້ກໍເກີນ 30 ກວ່າປີ ຖ້າເປີດຮ້ານນີ້ຈິງໆລະ 20 ກວ່າປີ. 30 ຄືມັກພະແທ້ໆ. 20 ກວ່າປີຄືເປີດຮ້ານ. ແມ່ນ. ໝາຍຄວາມວ່າເປັນລະດັບອາຈານ ລະດັບດັອກເຕີ. ບໍ່ດອກ ເມືອງລາວກໍມີຄົນທີ່ມີຝີມືຫຼາຍຄົນ ມີ ແລ້ວເຮົາຄ່ອຍໆ ດຽວທະຍອຍກັນມາແຕ່ລະຄົນ. ແລ້ວບັດນີ້ພະອົງແລກທີ່ອ້າຍແກ້ວມີໄວ້ບູຊານີ້ ອ້າຍແກ້ວພໍຈື່ໄດ້ບໍ່ວ່າເປັນພະອົງໃດ? ພະປິດຕາຍາຄູຄຳດີເລີຍເຈົ້າ. ພະປິດຕາຍາຄູຄຳດີ. ຂໍອະນຸຍາດຖາມ ເປັນຫຍັງອ້າຍແກ້ວຈຶ່ງເລືອກພະປິດຕາຍາຄູຄຳດີ? ມັນຕຳນານມາວ່າຍາຄູຄຳດີເປັນພະທີ່ເກັ່ງທີ່ສຸດໃນປະເທດລາວຢູ່ແລ້ວ ໃນນະຄອນຫຼວງ. ເວົ້າເຖິງເລື່ອງພະປິດຕາຂອງນະຄອນຫຼວງນີ້ ຊິມີຢູ່ສອງວັດເນາະ. ຊິມີຍາຄູຄຳດີ ຍາຄູຄຳດີ ພໍ່ແມ່ເຜົ່າວັດພະບາດໂພນສັນ. ເຈົ້າ. ທີ່ສອງວັດນີ້ທີ່ຄົນເສາະຫາກັນເລີຍ. ທີ່ຕ້ອງມີຄົນຄຳວ່າສະສົມ ຄົນທີ່ມືໃຫຍ່ໆ ຄືຄົນມີເງິນແດ່ລະໄປ ຕ້ອງມີໄວ້ຫ້ອຍ. ບໍ່ວ່າຊິເປັນຍຸກໃດກໍແລ້ວແຕ່ ເປັນຖ້າຄົນມີຫຼາຍກໍເອົາງາມຫຼາຍ. ເຈົ້າ. ປະມານນັ້ນ ມັນຢູ່ທີ່ຄວາມງາມ ການສະສົມພະ ຕ້ອງເບິ່ງວ່າຄວາມງາມຂອງອົງພະ ຄວາມສົມບູນ ຫຼາຍໆຢ່າງ ແລ້ວເຮົາຄ່ອຍມາໄຂໃຫ້ເບິ່ງແຕ່ລະມື້. ເຈົ້າ. ແລ້ວຕັ້ງແຕ່ມື້ນັ້ນມາຮອດປັດຈຸບັນນີ້ ແລ້ວເລື່ອງນີ້ນະ ຄຸກຄີຢູ່ໃນເລື່ອງພະ ທັງໝົດທີ່ອ້າຍແກ້ວມີນີ້ ພະທີ່ຫ້ອຍຄໍຢູ່ນີ້ຈັກອົງ? ໂອ້ຍ ນັບບໍ່ໄດ້. ເອົາງ່າຍໆ ເສືອຄໍຕອນນີ້ ສ່ວນໜຶ່ງ ສ່ວນໜຶ່ງ ສ່ວນໜຶ່ງບໍ່ນີ້ ສ່ວນໜຶ່ງ. ໃຫ້ທ່ານຜູ້ຊົມເບິ່ງນຳກັນເນາະ. ຕອນນີ້ ສ່ວນໜຶ່ງ ຢູ່ໜ້າໂຕະພວກເຮົານີ້ ອັນນີ້ແມ່ນສ່ວນໜຶ່ງ ສ່ວນໜຶ່ງທີ່ອ້າຍຫ້ອຍຄໍຢູ່ປະຈຳ ທີ່ອ້າຍຫ້ອຍຢູ່ປະຈຳເລີຍ ອັນນີ້ຄືສ່ວນໜຶ່ງ. ສະແດງວ່າໃນສ່ວນໜຶ່ງນີ້ຄືມັກທີ່ສຸດບໍ່ ອ້າຍແກ້ວ ຫຼື? ແມ່ນ ແມ່ນ. ນີ້ຄືມັກທີ່ສຸດແລ້ວ. ແມ່ນ ຄືມັກທີ່ສຸດ ຄືປ່ຽນຫ້ອຍເກືອບທຸກມື້. ຄືຫ້ອຍຫຼາຍທີ່ສຸດແມ່ນອົງໃດ? ອ້າຍແກ້ວຈັບມາໃຫ້ພວກນ້ອງເບິ່ງດູ. ສ່ວນຫຼາຍຫວາ ອ້າຍຊິຫ້ອຍສຸດ ມັນກໍຮັກທໍ່ໆກັນເລີຍ ພຽງແຕ່ວ່າມື້ໃດອ້າຍຢາກຫ້ອຍຈົງໆ ຈິງໆ ແລ້ວອ້າຍເປັນຄົນທີ່ມັກພະປິດຕາກັບພະຊຽງຮຸ່ງລາວ. ເຈົ້າ. ຄຳວ່າພະຊຽງຮຸ່ງລາວນີ້ຊິເປັນຈັ່ງຊີ້. ນີ້ ທີ່ອ້າຍຫວງທີ່ສຸດເລີຍ ອັນເນີ້ຍຫວງແຫນເລີຍ. ໂອ້. ນີ້ລະ ກ້ອງຊູມໃສ່ເນາະ. ອັນນີ້ຄື ນີ້ເລີຍເຈົ້າ. ອັນນີ້ຄືພະ ຊຽງຮຸ່ງ ຍາຄູຄຳດີ. ຊຽງຮຸ່ງ ຍາຄູຄຳດີ. ແລ້ວກໍເປັນພະເກດກໍມີອີກ. ອ້າຍແກ້ວລອງບອກລາຍລະອຽດດູວ່າມັນເປັນແນວໃດ. ຟັງແຕ່ຊື່ກໍຮູ້ແລ້ວວ່າພະຊຽງຮຸ່ງນີ້ເປັນຄ້າຂາຍຮຸ່ງເຮືອງ. ນີ້ ເປັນຍຸກທີ່ປະຫວັດສາດບ້ານເຮົານີ້ຮຸ່ງເຮືອງທີ່ສຸດ ໃນສະໄໝທີ່ເພິ່ນສ້າງ. ແລ້ວເປັນພະທີ່ຕັ້ງແຕ່ຄົນໂບລານມີຫຍັງທີ່ເພິ່ນສ້າງມາວ່າເປັນພະຊຽງຮຸ່ງ. ຖ້າພະເປັນພະໄທກໍເປັນຊຽງແສນ. ເຈົ້າ. ຊື່ມັນກໍຄົນລະຢ່າງ. ເຈົ້າ. ແລ້ວອ້າຍແກ້ວ ສຳລັບພະໃນລຸ້ນນີ້ເນາະ ມີຈັກລຸ້ນ ຫຼື ມີຫຼາຍວັດເຈົ້າ. ໂອ້ ແລ້ວແຕ່ເຮົາຊິສັດທາ. ບາງຢ່າງຄືອົງນີ້ເປັນຫຍັງອ້າຍຫວງ ຍ້ອນວ່າເປັນຂອງຍາຄູຄຳດີສ້າງ. ນີ້ລະເນາະ. ນັບອົງໄດ້ໃນວົງການ. ແລ້ວອັນ ອ້າຍແກ້ວຂໍຖາມແດ່ ຄືການເບິ່ງ ສົມມຸດວ່າເນາະ ລາງເທື່ອມັນມີຂອງປອມນີ້ ເຮົາຊິເບິ່ງແນວໃດ? ເນື້ອຫາ. ເນື້ອຫາຂອງມັນ. ເນື້ອຫາ ວິທີການເທກັບຄວາມເກົ່າຂອງອົງພະ. ອັນນີ້ພະອົງນີ້ນີ້ ອ້າຍແກ້ວວ່າປະມານຈັກປີ? 70 ປີ. 70 ປີ. ໂອ້ຍ ລຸ້ນພໍ່ຕູ້ພຸ້ນຕົວນີ້. ແຕ່ວ່າບາງອົງກໍເກີນໄດ໋. ຄືເຊັ່ນບາງອົງ ຄືຊຽງລຸງ ບາງອົງກໍອາຍຸ 200-300 ປີໄດ໋. ປາໂທ້ ແລະນັ້ນຄືອົງທຳອິດທີ່ທາງອ້າຍແກ້ວເພິ່ນວ່າຫວງແມ່ນບໍ່ອ້າຍ? ຫວງເບິດ. ແລ້ວຢູ່ໃນນີ້ອາຍຸອົງໃດທີ່ຫຼາຍທີ່ສຸດ? ອາຍຸອົງໃດທີ່ຫຼາຍທີ່ສຸດ ໃນເປັນເຄື່ອງລາງໂຕນີ້ ເປັນຫີນຫ້ອມຫຼອດຄາຖາ. ຕາມຕຳນານເປັນຫີນງອກຂອງສົມເດັດລຸນເພິ່ນສ້າງມາ. ຄືໂຕນີ້ໄດ້ ອ້າຍແກ້ວໄດ້ມາຈາກໃສ? ອັນນີ້ເປັນ ຄືອ້າຍບໍ່ໄດ້ບູຊາກັບໃຜເບິດ ຄືໄດ້ຈາກມາເປັນມໍລະດົກຕົກທອດ. ໂອ້ ແລະຄວາມເກົ່າມີເປັນລົງລັກ ເປັນຫີນງອກ ເພາະອັນເນີ້ຍ ອັນນີ້ເປັນອັນທີ່ຫວງທີ່ສຸດ. ເຈົ້າ. ອັນນີ້ເພາະວ່າຫຼາຍໆຄົນ ຄືມື້ນີ້ອ້າຍເປີດໃຫ້ເບິ່ງວ່າເຄື່ອງອ້າຍຫວງມີຫຍັງ ສ່ວນຫຼາຍຄົນມາ ອັນນີ້ ບໍ່ຄ່ອຍໄດ້ເບິ່ງ. ຂໍເວົ້າເບື້ອງຕົ້ນ ຂໍເບິ່ງບໍ່ໄດ້. ປົກກະຕິສ່ວນຫຼາຍຄົນກໍບອກ ອ້າຍແກ້ວມາເປີດເຊບໃຫ້ເບິ່ງແດ່ ບໍ່ໄດ້ເປີດໃຫ້ໃຜເບິ່ງ. ແລ້ວບັດນີ້ສ່ວນອື່ນໆທີ່ອ້າຍແກ້ວຢາກນຳສະເໜີໃນມື້ນີ້ ມື້ນີ້ອ້າຍແກ້ວໄດ້ເອົາມາຫຼາຍ ນອກຈາກເປັນອັນນ່າ ພະທີ່ວ່າຫ້ອຍຄໍແລ້ວ ຍັງມີພະທີ່ວ່າ ພະບູຊາຂອງຍາຄູຄຳດີ ທີ່ຫຼາຍໆຄົນຍັງບໍ່ຮູ້ ສ່ວນຫຼາຍເຫັນແຕ່ພະຫ້ອຍຄໍຂອງເພິ່ນ. ເຈົ້າ. ອັນນີ້ເປັນພະບູຊາຂອງ ເປັນສັງກະຈາຍຂອງຍາຄູຄຳດີ. ໂອ້. ອັນນີ້ເປັນເນື້ອຜົງ. ເນື້ອຜົງ. ເນື້ອຜົງພິມໃຫຍ່ ພິມ 5 ນິ້ວ. ອັນນີ້ເປັນອັນໃດທີ່ຫາຍາກ. ໃຕ້ຖານຊິເປັນຈັ່ງຊີ້ ແລ້ວເພິ່ນຊິອຸດເຄື່ອງໄວ້ຢູ່ຕະຫຼອດ. ເຈົ້າ. ຂອງຍາຄູຄຳດີ. ເຊັ່ນພິມນີ້ແຮ່ງແທບຊິຄົນຊິບໍ່ຮູ້ເລີຍ. ນີ້ ເປັນພະພຸດຂອງຍາຄູຄຳດີ ເປັນພະບູຊາ ເຈົ້າ ຂະໜາດ 2 ນິ້ວ. ອໍ ແລ້ວເພິ່ນຊິອຸດຜົງໄວ້ຕະຫຼອດເລີຍຂອງຍາຄູ. ສັງເກດເນາະ ທາງດ້ານກ້ອງເນາະ. ແມ່ນ ຊິປະມານນີ້ເຈົ້າ. ອັນນີ້ເປັນພິມໜຶ່ງທີ່ຫາຍາກອີກ. ຖ້າເປັນພິມພະປິດຕາກໍຊິເປັນພິມນີ້ເຈົ້າ. ນີ້ລະ. ອັນນີ້ເປັນພິມທີ່ຫາຍາກທີ່ສຸດ ນັບອົງໄດ້ໃນວົງການບໍ່ເກີນເກົ້າອົງ. ນີ້ ມີບໍ່ເກີນເກົ້າອົງ. ນະປັດຈຸບັນທີ່ເຫັນກັນຢູ່ ຮູ້ຢູ່ວ່າແມ່ນແລ້ວໃນປະເທດລາວ ບໍ່ເກີນເກົ້າອົງ. ຈະຮູ້ວ່າຜູ້ນີ້ມີ ຜູ້ນັ້ນມີ ເພາະວ່ານັກສະສົມນຳກັນຈະຮູ້ເບິດ. ຂໍອະນຸຍາດຖາມອ້າຍແກ້ວ. ເຈົ້າ. ຄັນວ່າເລື່ອງພະອົງນີ້ເນາະ ຢູ່ໃນປະເທດລາວບໍ່ເກີນເກົ້າ ຄັນວ່າເລື່ອງການບູຊານີ້ ລາຄານີ້ພໍບອກໄດ້ບໍ່? ຢູ່ທີ່ຄວາມພໍໃຈຂອງສອງຄົນ. ແລ້ວແຕ່. ແມ່ນ. ແຕ່ວ່າແນ່ນອນກໍຄື ມັນບໍ່ມີບັນທັດຖານຫຍັງເບິດ. ລາຄາທາງຈິດໃຈນີ້ສູງເກີນ ກວ່າ. ແຕ່ຄືວ່າເຄີຍໄດ້ຍິນມາບາງເທື່ອເນາະ ວ່າຜູ້ທີ່ມີ ແລະຢາກປ່ອຍໃຫ້ຜູ້ນີ້ບູຊາ ບາງເທື່ອກໍຂຶ້ນກັບວ່າມັກຜູ້ນີ້ ແລ້ວຜູ້ນີ້ບັງເອີນລົມຖືກຄໍ. ຄວາມໝາຍຂອງອ້າຍອີກແບບໜຶ່ງ ຄວາມໝາຍຂອງອ້າຍ ອ້າຍຄິດວ່າພະມີເຈົ້າຂອງ. ບາງຄົນເຈົ້າເອົາເງິນໄປກອງໃຫ້ເຂົາເທົ່າໃດກໍບໍ່ເອົາ ບາງຄົນເຈົ້າໄປຖືກໃຈ ຂ້ອຍເອົາໃຫ້ເຈົ້າຟຣີ. ນ່າ ເຫັນບໍ່? ອັນນີ້ຄວາມຄິດຂອງບ້ານເຮົາເດ້ ມັນຊິເປັນຈັ່ງຊີ້ ແຕ່ສ່ວນຕົວອ້າຍກໍຄິດແບບນີ້ແຫຼະ. ເຈົ້າ. ບາງເທື່ອຄົນເຂົາມາຂໍບູຊາອ້າຍແພງໆເທົ່າໃດກໍບໍ່ໃຫ້ ແຕ່ວ່າເຈີແບບວ່າຄົນທີ່ຖືກຄໍຖືກໃຈກັນ ອ່ະ ເອົາໄປໃຫ້ໄວ້ໃຊ້. ບັດນີ້ພະອົງອື່ນເດ ອ້າຍແກ້ວທີ່ຢາກຈະນຳສະເໜີ? ກໍຄືນີ້ທີ່ຫາຍາກທີ່ສຸດຄືອ້າຍຫວງອີກເສັ້ນໜຶ່ງ ຄຳບໍ່ເລີເບິ່ງເດີ ອັນນີ້ຄຳຮ້ານຂອງ ຮ້ານຄຳພູວົງສາຂາ 2 ເດີເຈົ້າ. ທີ່ນີ້ເພິ່ນມາ ທີ່ນີ້ເພິ່ນມາ ຢືມເພິ່ນ. ອົງນີ້ເປັນສອງກະສັດ. ດຽວນ້ອງຂໍອະນຸຍາດຄັບ. ໄດ້ເຈົ້າ. ອົງນີ້ເປັນສອງກະສັດ. ທາງເທິງຈະເປັນທອງຄຳ ຄົນໂບລານເຈົ້າວ່າເກັ່ງບໍ່ລະ ສະໄໝນີ້ຍັງເຮັດບໍ່ໄດ້. ທາງເທິງຈະເປັນທອງຄຳ ທາງລຸ່ມຈະເປັນຖານເງິນ. ທາງລຸ່ມເປັນຖານເງິນ. ເຫັນບໍ່? ແມ່ນ ອົງພະ ແມ່ນ ສັງເກດເຫັນບໍ່? ສັງເກດເຫັນບໍ່? ສັງເກດເຫັນ. ເຫັນ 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 ທາງເທິງເປັນພະ ທາງລຸ່ມເປັນເງິນ. ແມ່ນ. ເງິນ. ອັນນີ້ແມ່ນຫວງສຸດໆແລ້ວແມ່ນບໍ່ນີ້? ແມ່ນລະ ທັງອົງນີ້ເປັນພໍ່ແມ່ເຜົ່າວັດພະບາດ ອັນນີ້ຫາຍາກສຸດໆ ປັດຈຸບັນເຫັນອົງດຽວເຈົ້າພະພຸດ. ນີ້ ເຮົາຄິດວ່າປະມານຈັກປີນີ້? ອົງນີ້ປະມານ 90. 90 ປີເລີຍຫວາ? ອັນນີ້ເກຈິ ເປັນພະ ແປວ່າເກຈິຢູ່ປະມານ 90 ປະມານນີ້ເຈົ້າ. ປະມານນີ້. ແລ້ວກໍລາຫູນີ້ເປັນຂອງຍາຄູຄຳດີ ອັນນີ້ກໍຫາຍາກສຸດ ຄືອ້າຍເອົາມາໃສ່ເປັນຊຸດ ອັນນີ້ຫ້ອຍດ່ຽວ ອັນນີ້ຫ້ອຍເປັນເມັດກາງ. ແລະເຮົາສັງເກດ ອ້າຍແກ້ວ ເພາະວ່າຢູ່ໃນແຕ່ລະເສັ້ນ ບາງເສັ້ນນີ້ຊິມີອົງດຽວ. ແມ່ນ. ແຕ່ວ່າມີບາງເສັ້ນນີ້ຊິມີຫ້ອຍທາງເທິງອີກ. ເປັນເມັດກາງ ເພາະວ່າອ້າຍເປັນຄົນທີ່ເມັດກາງເຄື່ອງລາງ ອ້າຍເປັນຄົນມັກເຄື່ອງລາງ ເຂົາວ່າພາສາຄົນນັກສະສົມວ່າເຄື່ອງລາງ ກໍຄືເຊັ່ນອັນເນີ້ຍ ປະມານນີ້ ອັນນີ້ອ້າຍຊິພົກຢູ່ໃນກະເປົາ ກະເປົາພາຍອ້າຍຢູ່ຕະຫຼອດເວລາ. ຕິດໂຕຕະຫຼອດ. ຕິດໂຕຕະຫຼອດເວລາຍາມເດີນທາງ. ຊ່ວຍແນວໃດອັນນີ້ ອ້າຍແກ້ວ? ເລື່ອງຈິດໃຈຫຼາຍກວ່າ. ນີ້ ຄົນເຮົາຄັນນັບຖືແລ້ວກໍໂອເຄເບິດລະທຸກຢ່າງ. ສ່ວນລາຄາບໍ່ຕ້ອງໄປເວົ້າເຖິງ ປົນ 150,000 ນັກສະສົມໃໝ່ກໍຮູ້ກັນເບິດຢູ່ລະ ປົນ 150,000 ຂອງຍາຄູຄຳດີ. ປົນ 150,000. ຫຼອດຄາຖາຊື່ເພິ່ນມີມາປະມານນີ້ ເພາະອ້າຍເປັນຄົນທີ່ມັກເຄື່ອງລາງ ເປັນຫຍັງຄ່ອຍວ່າ ຄືອົງນີ້ອ້າຍກໍມີເມັດກາງ. ນີ້ ອ້າຍຈ້ອຍ. ທຸກຢ່າງກໍມີເມັດກາງ. ດຽວກ້ອງຈັບມາເລີຍ. ທຸກຢ່າງກໍຊິມີເມັດກາງເບິດ. ເມັດກາງນີ້ບໍ່ກ່ຽວເນາະ. ບໍ່ກ່ຽວ ອັນນີ້ ຄົນລະກາງ. ຄົນລະກາງ. ອັນນີ້ໄປຕະຫຼາດເຊົ້າໄດ້ຕະຫຼອດ ແຕ່ວ່າອັນນີ້ຍາກ ແມ່ນ ບໍ່ມີເງິນໃຫ້ຕິດໜີ້. ຄືບາງເທື່ອເຮົາຫ້ອຍ ເຮົາມັກເຄື່ອງລາງ ເຂົາຈະມີເຄື່ອງລາງມາໃສ່ນີ້. ຄວາມມັກຂອງສ່ວນບຸກຄົນອີກຕ່າງຫາກ. ໂອ້. ປະມານນັ້ນເຈົ້າ. ແລ້ວສົມມຸດວ່າບັດນີ້ຄົນທີ່ເຂົາເຈົ້າຢາກຮຽນ ຢາກຮູ້ເລື່ອງພະ ຢາກສຶກສານີ້ ເລີ່ມຕົ້ນນີ້ ອ້າຍແກ້ວມີການແນະນຳບໍ່ວ່າ? ຍິນດີເຈົ້າ. ຕ້ອງເຮັດແນວໃດ? ຍິນດີ ເພາະວ່າຫຼາຍໆຄົນມື້ນີ້ເປີດໃຈກັນເລີຍ ເພາະວ່າແຕ່ລະເທື່ອຄົນຢ້ານອ້າຍບໍ່ ຢ້ານວ່າເພິ່ນຊິບໍ່ສອນ ເພາະຄູ່ມື້ນີ້ ເອົາງ່າຍໆຊະ ຄົນເຮົາບໍ່ມີໃຜຢູ່ຄ້ຳຟ້າ. ນ້ອງໆຈັດລາຍການ ອ້າຍກໍດີໃຈວ່າເຮົາມາເປີດເຜີຍຄວາມລັບກັນວ່າ ຄືໃຜຢາກເຂົ້າມາຮຽນມາຍິນດີເຈົ້າ ແຕ່ວ່າອ້າຍເປັນຄົນຕື່ນສວຍໜ້ອຍໜຶ່ງເດີ ແຕ່ຄັນກາງຄ່ຳລະມາຍິນດີເລີຍເຈົ້າ. ເອົາງ່າຍໆ ຄັນສະດວກແທ້ຕ້ອງແມ່ນຕາເວັນຕົກດິນ. ແມ່ນແລ້ວ. ຕົກດິນໄດ້ ວ່າງແຕ່ຕອນແລງ. ແມ່ນເຈົ້າ. ດຽວເບິ່ງຂໍ້ຄວາມ ມັນມີຄຳຖາມບໍ່ເລີຍ. ມາ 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 ເຈົ້າ. ຢ່າລືມເນາະ ທ່ານຜູ້ຊົມທີ່ວ່າເບິ່ງອັນນ່າ ໄລຟ໌ຂອງພວກເຮົາຢູ່ໃນປັດຈຸບັນນີ້ ຕັ້ງຄຳຖາມມາໄດ້ ຫຼືວ່າມີຄຳຖາມຫຍັງສົ່ງເຂົ້າມາຫາພວກເຮົາ. ຫຼືວ່າເທບໜ້າ ໃຜຢາກເອົາພະມາໃຫ້ອ້າຍເບິ່ງໃຫ້ວ່າແທ້ຫຼືປອມ ມານັ່ງລົມກັນໄດ້ເລີຍ. ໄດ້ເລີຍເຈົ້າ ໄດ້ເລີຍເຈົ້າ. ແລະພິເສດກໍຄືດັ່ງທີ່ເວົ້າເນາະ ເປັນເທບທຳອິດຂອງພວກເຮົາ ທາງອ້າຍແກ້ວເພິ່ນຈະແຈກອັນນີ້ເນາະ ແຈກອັນນີ້ກໍຖ້າວ່າດຽວພວກເຮົາຊິມີການຕັ້ງຄຳຖາມ ແມ່ນ ຜູ້ໃດຕອບຖືກແລ້ວກໍສົ່ງເຂົ້າມາໂລດ. ແມ່ນ ດຽວພວກເຮົາຈະແຈກໃຫ້. ເຈົ້າ ຄຳຖາມນ້ອງຈັດການເລີຍເດີ. ແຕ່ວ່າຕ້ອງມາເອົາຢູ່ອັນນ່າ ຮ້ານຂອງອ້າຍແກ້ວໄປເລີຍ. ເຈົ້າ. ຊິເອົາຢູ່ນີ້ກໍໄດ້ ກໍເອົາລາຍການເຈົ້າ ເຈົ້າກໍຈັດການເອງຕົວະ. ເອົາ ແລ້ວຄ່ອຍຕິດຕໍ່ຫາກັນເນາະ. ມີຄຳຖາມບໍ່ ຫຼືຄິດຢູ່ຫັ້ນ? ມີຕອນນີ້ເນາະ 188 ຄົນທີ່ເຂົ້າເບິ່ງ ສ່ວນຫຼາຍກໍສະບາຍດີ. ເຈົ້າ. ສະບາຍດີ ພວກເຮົາກໍສະບາຍດີເນາະ ສະບາຍດີທຸກຄົນເລີຍ. ທ່ານໃດເນາະທີ່ມີຄຳຖາມສາມາດສົ່ງມາຫາພວກເຮົາໄດ້ເລີຍ. ແຕ່ຕອນນີ້ ສົ່ງເຂົ້າມາຕອນນີ້ເລີຍ ໄດ້ ລະຕໍ່ໄປອີກເທບໜ້າ ຄືເວົ້າກັນມື້ນີ້ກ່ອນວ່າ ທ່ານສາມາດສົ່ງຮູບຂອງທ່ານທີ່ຊັດເຈນໄວ້ຢູ່ WhatsApp ເຮົາຊິມາຕອບໃຫ້ວ່າຂອງທ່ານດີຫຼືບໍ່ດີ ພະແທ້ຫຼືພະປອມ. ຖ່າຍຮູບມາໂລດ. ເພື່ອໃຫ້ເປັນທີ່ ອັນໃດທີ່ເຮົາຕອບໄດ້ ເຮົາເບິ່ງວ່າແທ້ ເຮົາຕອບໃຫ້ເລີຍ. ເຈົ້າ. ມັນຊິໄດ້ມີລາຍການ ມັນຊິໄດ້ມີຄວາມມ່ວນເກີດຂຶ້ນ ໄດ້ຄວາມຮູ້ ແຕ່ທີ່ສຳຄັນຈິງໆ ແລ້ວເອົາພະມາເລີຍ ເອົາມາເຫັນກັນຈິງໆ ແລ້ວມັນຈະດີກວ່າ. ເຈົ້າ. ແລ້ວບັດນີ້ອ້າຍແກ້ວຖາມແດ່ ສົມມຸດວ່າຄືພວກນ້ອງນີ້ບໍ່ທັນຖະໜັດເລື່ອງພະເນາະ ສົມມຸດວ່າເກີດວັນພຸດນີ້ນະ ເຮົາຢາກຫ້ອຍພະອັນທີ່ວ່າມັນໃສ່ເສີມບາລະມີບໍ ຄ້າຂາຍງ່າຍມື. ຈິງໆແລ້ວນີ້ນະ ສຳລັບພວກອ້າຍມັນບໍ່ກ່ຽວກັບມື້ວັນປະຈຳວັນເກີດ. ອັນນັ້ນນະ ເຈົ້າກໍຄວາມຄິດເຈົ້າກໍໄດ້ ແຕ່ວ່າເຈົ້າສັດທາພະອົງໃດຫຼາຍກວ່າ. ໂອ້. ໃນສະໄຕຂອງພວກອ້າຍເດ້ ເຈົ້າ ທີ່ນັກສະສົມກັນ ເວົ້າເຖິງນັກສະສົມ ຄວາມຄິດຂອງນ້ອງຄືພະປະຈຳວັນເກີດຕ້ອງຫ້ອຍນີ້ ຄືອ້າຍນີ້ໄວ້ວັນຫຍັງ ອ້າຍກໍວັນສຸກ ອ້າຍກໍຫ້ອຍເບິດທຸກອົງ. ອໍ ອັນນີ້ແລ້ວແຕ່ຄວາມພໍໃຈ. ຖືກຕ້ອງ ແຕ່ວ່າຄັນເຈົ້າຊິເນັ້ນວ່າເລື່ອງ ຄືໄຂຄວາມລັບ ຄືເວົ້າມື້ນີ້ໄດ້ເວົ້າກໍເວົ້າຊະ ເພາະວ່າພະປິດຕາບາງຄົນ ບາງຄົນເຂົາກໍວ່າພະປິດຕາເປັນພິດສະຫຼີກ ແຕ່ອ້າຍກັບພະປິດຕາ ຄຳວ່າພິດສະຫຼີກໝາຍຄວາມວ່າ ອຸດບໍ່ໃຫ້ເອົາໄວ້ສົງຄາມ ໄປໃຫ້ແຄ້ວຄາດແມ່ນຫຍັງປອດໄພ. ແຕ່ວ່າຄູບາອາຈານທີ່ສູດມາ ທີ່ອ້າຍຄຸກຄີມາ ອ້າຍສ້າງພະກໍຫຼາຍ ຢູ່ກັບຄູບາເກັ່ງໆກໍຫຼາຍອົງ ຄືອ້າຍຮຽນຮູ້ມາກັບເພິ່ນກໍຫຼາຍອົງ ຄືຄວາມເປັນຈິງແລ້ວພະທຸກຢ່າງຈະມີທັງແຄ້ວຄາດ ທັງມະຫານິຍົມ ທັງປອດໄພ ທຸກຢ່າງມັນຕ້ອງມີນຳກັນເບິດ. ຄວາມຄິດຫຼາຍໆຄົນທີ່ຍັງບໍ່ຮູ້ເລິກເຖິງ ຄືອັນນີ້ຄືເປີດເຜີຍຄວາມລັບ. ເຈົ້າ. ແລະທີ່ສຳຄັນມື້ນີ້ນີ້ ຈະເປີດເຜີຍເລື່ອງການເບິ່ງຫຼຽນອາຈານຊາລຸ້ນແລກ. ນີ້. ເພາະວ່າຕອນນີ້ມີ ເອົາງ່າຍໆຊະ ມີຄືຫຼາຍ. ຄວາມໝາຍວ່າລອກແບບຫຼາຍ. ຫຼາຍ ບໍ່ຢາກໃຫ້ແບບວ່າຄົນທີ່ໄປສະສົມຜິດໆ ເພາະວ່າເງິນຂອງທ່ານທີ່ເກັບໄວ້ກັບເຄື່ອງທີ່ໄດ້ໄປຕ້ອງເປັນຂອງທີ່ດີ. ເຈົ້າ. ນີ້ ແຕ່ກ່ອນຊິໄປຮອດຫຼຽນອາຈານຊາເນາະ ເວົ້າເລື່ອງພະປິດຕາ. ເຈົ້າ. ກ່ຽວກັບເລື່ອງວ່າທິດສະຫຼີກ ແລະ ເປັນແລ້ວຈຸດເດັ່ນຂອງພະປິດຕາສຳລັບອ້າຍແກ້ວ. ພິມພະແຕ່ລະອົງມັນບໍ່ຄືກັນ. ນີ້ ທິດສະຫຼີກກໍຕ້ອງມີອຸດເກົ້າ. ຄວາມຮູ້ໃໝ່. ຖ້າເປັນຂອງຍາຄູຄຳດີ ຈະປິດສອງມື ເປັນມະຫາລາບ, ບາງອັນນີ້ກໍປິດໄຂວ້ກັນ. ເຈົ້າ ແລ້ວແຕ່ພິມຊົງຄວາມສວຍງາມຂອງອົງພະ. ຄືແຕ່ລະແບບນີ້ມັນຈະເປັນແບບພິມທີ່ຄ່ອນ ການຫຼົງໄຫຼພະຂອງພວກອ້າຍຄືພິມຊົງຍາຄູຄຳດີ ອ້າຍຊິເວົ້າໃຫ້ຟັງວ່າເພິ່ນປັ້ນມືເອງ. ອໍ ຄືເພິ່ນບໍ່ໄດ້ໄປຈ້າງໂຮງງານຄືສະໄໝໃໝ່. ເພິ່ນເຮັດເອງ ເຮັດເອງ ທຸກຢ່າງເຮັດເອງເບິດ. ລະຄົນໂບລານນີ້ຄວາມຄິດຂອງເຮົາ ຄືເມຍອ້າຍກໍເປັນຮ້ານຂາຍເຄື່ອງກອງບຸນ ຂາຍພະໃໝ່. ເຈົ້າ. ບາງຢ່າງເຮົາຍັງບໍ່ສາມາດຊິເທໄດ້ ແຕ່ຄົນໂບລານເທໄດ້ຈັ່ງໃດ? ຍຸກສະໄໝນັ້ນບໍ່ມີເຄື່ອງຫຍັງເບິດ. ມືລ້ວນໆ. ມືລ້ວນໆ. ສຸດຍອດອີ່ຫຼີ ສຸດຍອດ. ເຕົາໄຟກໍບໍ່ໄດ້ມີຫຍັງ ດັງຖ່ານຢ່າງດຽວ. ແລ້ວເພິ່ນ ເຮົາຕ້ອງຄິດວ່າເພິ່ນເກັ່ງສ່ຳໃດ. ຄົນໂບລານເຮົາວ່າບັນພະບຸລຸດເຮົານີ້ສຸດຍອດເດ້ ໃນຄວາມຄິດຂອງອ້າຍ ເຖິງວ່າອ້າຍມາຫຼົງໄຫຼໃນນີ້. ແລ້ວເບິ່ງນີ້ບໍ່ຕ້ອງໄປຄິດເດີວ່າອ້າຍເປັນຄົນລວຍ ອ້າຍເປັນຄົນທີ່ບໍ່ມີຫຍັງເລີຍ. ແຕ່ວ່າເລື່ອງມັກເລື່ອງຮັກຕ່າງໆ ເລື່ອງມັກເລື່ອງນີ້ລະ ສຶກສາ ແມ່ນ ສຶກສາຈົນມາຮອດຢູ່ໃນປັດຈຸບັນນີ້ ແລະ ຢູ່ໃນວົງການພະນີ້ກໍ 20 ກວ່າປີເນາະ ແລະ ໃນມື້ນີ້ອ້າຍແກ້ວຢາກນຳສະເໜີຕົວໃດຕື່ມ ຫຼັງຈາກທີ່ ກະພະທີ່ອ້າຍສະສົມ ຄືອ້າຍປະກາດໄປຢູ່ໃຫ້ FC ອ້າຍເຫັນຫຼາຍໆຄົນວ່າ ອັນນີ້ສ່ວນໜຶ່ງທີ່ອ້າຍຫ້ອຍຄໍຢູ່ ລະດຽວອີກສອງກ່ອງ ຈອຍລອງເປີດໃຫ້ FC ເບິ່ງ ເປັນພະທີ່ອ້າຍຫວງທີ່ອ້າຍສະສົມ. ອັນນີ້ແມ່ນ ເປີດເລີຍຫວາ ເປີດເລີຍຫວາ? ເປີດໄດ້ ເປີດໄດ້ ເປີດໄດ້. ອັນນ່າ ກ່ອງສອງກ່ອງນີ້ນີ້ ມີພະຢູ່ໃນນີ້ ແລະ ອ້າຍແກ້ວບໍ່ເຄີຍເປີດຢູ່ໃສມາກ່ອນ. ບໍ່ຄ່ອຍມີຄົນເຫັນ. ບໍ່ຄ່ອຍມີຜູ້ໃດເຫັນເນາະ ແລະ ມື້ນີ້ພວກເຮົານີ້ຈະໃຫ້ເບິ່ງໃຫ້ກັບ ອັນນ່າ ຜູ້ທີ່ວ່າກຳລັງຕິດຕາມພວກເຮົາຢູ່ຈຳນວນ 200 ກວ່າຄົນແລ້ວ. 200 ກວ່າຄົນ ຈະໄດ້ເຫັນເລີຍວ່າ ຂອງຮັກຂອງຫວງອີກໜຶ່ງຢ່າງຂອງອ້າຍແກ້ວເນາະ ແມ່ນຫຍັງຢູ່ໃນກ່ອງນີ້. ຂ້າພະເຈົ້າຈັບຢູ່ໃນຕອນນີ້ຄ່ອນຂ້າງຈະໜັກໆເນາະ. ມາເບິ່ງນຳກັນ ກ່ອງທີໜຶ່ງເດີ. ຄ່ອຍ ອ້າຍຈອຍ ຄ່ອຍໆ ຄ່ອຍ. ປາໂທ້ ຈະມີເຄື່ອງໃຊ້ ມີຫຼອດຄາຖາຂອງພະບາດໂພນສັນ. ໃຫ້ທ່ານຜູ້ຊົມເບິ່ງກ່ອນເນາະ ໃຫ້ທ່ານຜູ້ຊົມເບິ່ງນຳກັນກ່ອນ. ເພາະເທບແລກຂອງນ້ອງກໍຕ້ອງໃຫ້ເບິ່ງ. ແລະ ອັນນີ້ຄືຂອງສະສົມທີ່ຫວງແຫນ ແລະ ຮັກທີ່ສຸດ. ແມ່ນ. ນອກເໜືອຈາກນີ້ອີກບໍ່ ອ້າຍແກ້ວ? ໂຫດກວ່າໃບຕາດິນຄູ່ມື້ນີ້. ຕ້ອງເວົ້າເຖິງຂະໜາດນັ້ນເລີຍ. ໂຫດກວ່າໃບ ເພາະວ່າຄົນເຮົາເລືອກຄົນລະຢ່າງກັນ. ຄືອ້າຍເລືອກເກັບນີ້. ເຈົ້າ. ບັດນີ້ອ້າຍແກ້ວນຳສະເໜີເລີຍ. ອັນທີ່ ຫຍິບເລີຍ ຊູມໄດ້ ຖາມ ຊູມມາແລ້ວຖາມແຟນເພຈໄດ້ ຫຍິບໄດ້ ດຽວຕອບໃຫ້. ອັນນີ້ກ້ອງເຮົາຈັບຊູມມາເລີຍເນາະ. ຫຼືບາງເທື່ອນະ ທຸກທ່ານທີ່ກຳລັງເບິ່ງຢູ່ນະຕອນນີ້ເນາະ ຊູມເຂົ້າມາໃກ້ໆ ແລະ ຢາກຖາມກ່ຽວກັບອົງໃດ ຖາມມາໄດ້ອີກ. ຖາມໄດ້ ຖາມໄດ້ ຖາມໄດ້. ເອີ ລາວຊິຮູ້ບໍ່ນີ້ວ່າເພິ່ນຖາມອົງໃດ? ບໍ່ມີບັນຫາເຈົ້າ ບໍ່ມີບັນຫາເຈົ້າ. ຖາມໄດ້ຕອບໄດ້ເນາະ. ບໍ່ມີບັນຫາ. ອ້າຍແກ້ວ ອົງນີ້ແມ່ນ ອົງນີ້ອາຍຸ ດຽວໃຫ້ບອກເລື່ອງອາຍຸກ່ອນ. ອາຍຸກ່ອນເນາະ. ອົງນີ້ເປັນອາຍຸ ເປັນພະຊຽງຮຸ່ງປາງສະດຸ້ງກັບ. ພະຊຽງຮຸ່ງ ປາງສະດຸ້ງກັບ. ປົກກະຕິມືປາງມານວິໄຊ ຫຼື ປາງຊະນະມານ ເຮົາຈະຢູ່ຂ້າງຂວາ. ອັນນີ້ຢູ່ຂ້າງຊ້າຍ. ໂອ້ ສະດຸ້ງ. ພິເສດກວ່າ ຫາຍາກກວ່າ ລະເປັນເນື້ອສຳລິດ. ເນື້ອທອງສຳລິດ. ລະເປັນພະທີ່ງາມ ອາຍຸອົງນີ້ 200 ອັບ 200 ກວ່າປີອັບ. ປະໂທ້ 200 ກວ່າປີ ກວ່າ. ອ້າຍແກ້ວ ເນື້ອເປັນເນື້ອຫຍັງ? ເນື້ອສຳລິດ. ເນື້ອສຳລິດ. ຄຳວ່າສຳລິດ ດຽວອ້າຍຊິບອກໃຫ້ຟັງວ່າ ສຳລິດມີຫຍັງແດ່. ສຳລິດມັນຊິມີສ່ວນປະສົມຂອງຄົນແຮ່ທາດສະໄໝໂບລານ. ເຮົາຈະບໍ່ສາມາດມາແຍກໄດ້ຄືຄູ່ມື້ນີ້. ຄູ່ມື້ນີ້ເຮົາຢາກໄດ້ທອງເຫຼືອງ ທອງແດງ ເຮົາກໍຍ່າງເຂົ້າໄປຊື້ໄດ້ເລີຍ. ສະໄໝແຕ່ກີ້ຕ້ອງໄປຂຸດດິນເອົາມາຕົ້ມເດ້ ແລ້ວມາຫຼອມມາຫຍັງເອງ ແລ້ວມາຫຼອມ ບາງເທື່ອກໍໄດ້ຄຳ ໄດ້ເງິນ ເອົາມາປະສົມກັນ. ແຮ່ທາດແຕ່ລະຢ່າງເອົາມາລວມກັນ. ໂອ້. ກໍວ່າເປັນຫຍັງຄົນໂບລານເກັ່ງກວ່າລະ 200 ກວ່າປີສາມາດເທພະໄດ້. ກໍຍັງວ່າ ແຕ່ບັດນີ້ລາຍລະອຽດມັນບໍ່ທຳມະດາເດ້. ແມ່ນໆໆ ໃຫ້ຄົນເຮົາທຸກມື້ນີ້ເຮັດກໍຍັງຍາກ. ອັນນີ້ນີ້ຄື ອ້າຍເວົ້າເລີຍເລື່ອງພະລາວ ເຮົາມີດີຫຼາຍ. ນີ້ລະພະລາວທັງເບິດເລີຍຂອງເຮົາ. ອ້າຍຈ້ອຍ ເລືອກມາຖາມອ້າຍຈ້ອຍ ດຽວເຮົາມີແນວຖາມຢູ່. ອົງຕໍ່ໄປ. ອັນນີ້ເປັນພະພຸດປາງພະນົມມື. ອັນນີ້ກໍ 200 ກວ່າປີອີກ ເປັນຊຽງລຸງນີ້ລະ. ແມ່ນ. ເປັນຫຍັງມືຂ້ອຍ? ໜ້າຈະເປັນຄົນທີ່ປັ້ນ. ຄົນທີ່ປັ້ນມັນກໍຕ້ອງມີວ່າປາງພະນົມມື ກໍຄື ພະ ເຮົາຈະເຫັນຈັ່ງຊີ້. ແມ່ນໆໆ. ໂມກຄະລາກໍມີ ໂມກຄະລາຄືທີ່ນັ່ງບູຊາພະ. ເພາະໜ້າອົງນີ້ຈະອອກຄືພໍ່ແກ່ ຄືລືສີ. ໂອ້ ອາຍຸ 200 ກວ່າປີເຈົ້າ. ໂອ້ 200 ກວ່າປີ. 200 ກວ່າປີເຈົ້າ. ສັງເກດເຫັນອັນໜຶ່ງ ອ້າຍແກ້ວ ນ້ອງຂໍອະນຸຍາດ ນີ້ຄື ຫຼອດຄາຖາພໍ່ແມ່ເພົ້າ ຫຼືວ່າວັດພະບາດໂພນສັນ ຕອນນີ້ຄືນັກສະສົມຫາກັນຢູ່. ນີ້ ລະປົກກະຕິເຮົາຈະເຫັນແຕ່ຫຼອດໃຫຍ່ ຫຼອດຢູ່ປະມານສ່ຳນີ້. ຄວາມກວ້າງມີ 2 ນິ້ວເຄິ່ງ 4 ນິ້ວ. ແຕ່ອັນນີ້ຂະໜາດກາງລະ ຫາກໍແບ່ງນ້ອງຊາຍມາມື້ນີ້ໝາດໆເລີຍ ຫາກໍໄດ້ມາມື້ນີ້ເລີຍ ຮ້ອຍ ຈັບຖືກ ແມ່ນລະ ກ່ອນອອກລາຍການປະມານນາທີໜຶ່ງ ປະມານຊົ່ວໂມງໜຶ່ງເຈົ້າ ຊົ່ວໂມງໜຶ່ງ ຈັບຖືກໄດ້ລະບັດນີ້ ນີ້ເລີຍເຈົ້າ. ອີກຄັ້ງໜຶ່ງ ອັນ ອ້າຍແກ້ວ ນີ້ຄື ຫຼອດຄາຖາພໍ່ແມ່ເຜົ່າ. ຫຼອດຄາຖາພໍ່ແມ່ເຜົ່າ. ຄຳບ້ານເຮົາຕ້ອງໃຊ້ວ່າຄຳວ່າຫຼອດຄາຖາ. ພະບາດ ວັດພະບາດ ວັດພະບາດໂພນສັນ. ແມ່ນ. ອາຍຸ ອາຍຸກໍປະມານ ນີ້ຍຸກຕົ້ນໆ ກໍຢູ່ປະມານ 70-80 ປີ. 70-80 70-80. ແລ້ວນີ້ເອີ້ນວ່າໃນການສະສົມໂຕນີ້ ຄວາມພິເສດ ອ້າຍແກ້ວ ມັນເປັນເຄື່ອງລາງ ເພິ່ນເປັນເຄື່ອງລາງຢ່າງໜຶ່ງ ຄືຫຼອດຄາຖາເຮົາຊິພົກນີ້ນະ ຄືອັນເນີ້ຍ ໂຕນີ້ແມ່ນ ໄອ້ໂຕນີ້ແຮ່ແມວ ອ້າຍຊິພົກຕິດຢູ່ນີ້ຕະຫຼອດກໍໄດ້ ເພາະເຄື່ອງລາງນີ້ຫຼາຍໆຄົນບໍ່ເຂົ້າໃຈ. ເຈົ້າ ເຈົ້າ ເຈົ້າ. ອ້າຍຊິແຈ້ງໃຫ້ຟັງວ່າ ນີ້ ອ້າຍຈ່ອຍ. ຄືອ້າຍພົກຢູ່ປະຈຳ ດົນໆ ຊິໄດ້ ດົນໆ ຊິໄດ້ເຫັນຂອງດີ. ມື້ນີ້ມືຈົກອ້າຍແກ້ວເລີຍນະ. ອັນນີ້ອ້າຍຊິພົກຢູ່ຕະຫຼອດ ຄືບາງຄົນໃຊ້ເຄື່ອງ ບາງຄົນບໍ່ເຂົ້າໃຈວ່າຄຳວ່າຫຼອດຄາຖານີ້ ມັນຍັດໃສ່ກະເປົາບໍ່ໄດ້. ຫຼອດຄາຖາເປັນເຄື່ອງລາງ ບໍ່ມີຄຳວ່າເສື່ອມ. ເຮົາຊິເອົາວາງໃສ່ກະເປົາໃສ່ຫຍັງກໍໄດ້ ຫຼືວ່າບາງ ຄືກະເປົາອ້າຍນີ້ ກະເປົາອ້າຍຊິຫ້ອຍໄວ້ກ້ອງແກ້ງກ້ອງແກ້ງອະ. ໂອ້ ໄດ້ເບິດເນາະ ໄດ້ເບິດ ບໍ່ແມ່ນພະ ເຈົ້າ ພະເຮົາຕ້ອງໄວ້ຢູ່ສູງ. ເຈົ້າ. ອັນນີ້ຄືເປັນແຮ່ແມວຂອງຍາທ່ານພູ. ອັນນີ້ກໍເປັນອັນທີ່ຫວງທີ່ອ້າຍໄປໃສຕ້ອງຢູ່ຕິດຕົວອ້າຍຢູ່ຕະຫຼອດ. ຕອນນອນເດ້ອ້າຍ? ຖອດ. ເອີ ຕົກໃຈເບິດ ຫຼືວ່າອ້າຍຊິໄປນັ່ງຢູ່ໃສກໍເອົາໄປຕະຫຼອດ ຢູ່ອອກບ້ານກໍຕ້ອງໃສ່ ຢູ່ໃນບ້ານອ້າຍຍັງໃສ່ເລີຍ ອ້າຍຍັງໃສ່ໃນກະເປົາເລີຍ. ຄືອັນນີ້ເປັນມະຫານິຍົມບ້ານເຮົານີ້ສຳຄັນເລີຍ. ອ້າຍຊິເວົ້າເລື່ອງຂອງຍາທ່ານພູໃຫ້ຟັງໜ້ອຍໜຶ່ງ. ເຈົ້າ. ແຮ່ແມວນີ້ ຄົນເຮົານີ້ໃຜກໍຢາກໄດ້ ຄົນລາວ ສາສະໜາບ້ານເຮົາ. ດຽວໆ ອັນນີ້ ຂໍອະນຸຍາດ ແຮ່ແມວ ແຮ່ຄື ລົກແມວຫັ້ນລະ. ແມ່ນ. ແລ້ວຍາທ່ານພູເມື່ອ 40 ປີທີ່ແລ້ວເພິ່ນເອົາມາ ແລ້ວເພິ່ນມີຫຼາຍຢູ່ໃນວັດເພິ່ນ. ເຈົ້າ. ແລ້ວເພິ່ນເອົາມາ ແລ້ວເພິ່ນເອົາມາເຮັດ ເອົາມາພອກ ອັນນີ້ຫຼອດຄາຖາຂຽນເຂົ້າໄປກຳກັບ ມີຫຼອດເງິນ ຫຼອດທອງຄຳ ຫຼອດທອງແດງ. ແລ້ວເອົາມາຄັງ ຄັງນີ້ເປັນຄັງຕົ້ນກະທັນ ຄັງສີແດງໆ ເອົາມາພອກ. ທ່ານຜູ້ຊົມ ຂະໜາດວ່າໄດ້ເຫັນນີ້ ມັນຈະອອກເປັນ ຖ້າໃຜມີສົ່ງຫາອ້າຍ ອ້າຍຮັບ. ມີແລ້ວເອົາມາໃຫ້ແກ້ວໂລດ. ແມ່ນເຈົ້າ. ມັນຈະອອກເປັນປະກາຍແດງໜ້ອຍໜຶ່ງນີ້. ສົ່ງຮູບມາຫາອ້າຍ ເບີ 5993456. ອັນນີ້ເປັນຄວາມຮູ້ຄື ໂຕຕະຫຼອດແມ່ນບໍ່ໂຕນີ້? ມາຕອນນີ້ ອາຍຸເຮົາຫຼາຍແລ້ວ ເຮົາກໍຢາກເຮັດໃຫ້ວົງການບ້ານເຮົາມັນດີຂຶ້ນ. ເຈົ້າ. ຢາກໃຫ້ເຫັນວ່າອັນໃດມັນດີຂຶ້ນ. ບາດນີ້ດຽວຂໍອະນຸຍາດອົງຕໍ່ໄປເນາະ ເພາະວ່າມາເຫັນສະດຸດຕາອົງນີ້ນີ້ ເອົາໃຫ້ຜູ້ຊົມທາງບ້ານເບິ່ງນຳກັນເນາະ ເບິ່ງສອງດ້ານເນາະ. ອັນນີ້ທາງດ້ານໜ້າຈະເປັນທາງໜ້າເນາະ ແລ້ວເບິ່ງອັນນີ້ທາງຫຼັງບໍ່ ແລ້ວເບິ່ງລັກສະນະຄ້າຍໆ ເອົາໄປມາມັນຄ້າຍໆກັນເລີຍ ທາງໜ້າກັບທາງຫຼັງ. ອົງໃດ? ອັນນີ້ເປັນປິດຕາ ເປັນເນື້ອຂັນລົງຫີນ. ເປັນຫຍັງຄ່ອຍວ່າເນື້ອຂັນລົງຫີນຂອງວັດພະບາດໂພນສັນ? ອັນນີ້ຂອງວັດພະບາດພະປິດຕານີ້ແຫຼະ ທີ່ອ້າຍເວົ້າວ່າຫາຍາກທີ່ສຸດ. ສະຫຼຸບວ່າທາງນີ້ດ້ານໜ້າ? ດ້ານໜ້າເຈົ້າ. ເພິ່ນຊິມີຍັນພະເຈົ້າຫ້າພະອົງຢູ່ນີ້. ຊູມມາໄດ້ເຈົ້າ. ຊູມມາໄດ້ ດຽວອ້າຍບອກໃຫ້. ພິມຊົງ ມັນຊິມີຍັນພະເຈົ້າຫ້າພະອົງຢູ່ນີ້ ທີ່ຂອດຢູ່ນີ້ ເຈົ້າ ຄືພະພຸດ ພະທຳ ພະສົງ. ພະເຈົ້າທັງຫ້າມາຊ່ອຍ ຄືຍັນຂອງເພິ່ນຊິເປັນແບບນີ້. ອັນນີ້ຂອງວັດພະບາດທີ່ຫາຍາກກັນຢູ່ຄູ່ມື້. ແລ້ວເປັນຫຍັງຄ່ອຍວ່າເນື້ອຂັນລົງຫີນ? ສະໄໝນັ້ນເພິ່ນບໍ່ມີ ຍຸກພໍ່ແມ່ເຜົ່າ ຍຸກ 70 ປີລົງຫຼັງ ລົງມາຫຼັງນີ້ ຈະມີເນື້ອຂັນລົງຫີນນີ້ມາຈາກຫຍັງ? ຄືຂັນທອງເຫຼືອງ ເຈົ້າ ເກົ່າໆຂອງຄົນໂບລານ ເພິ່ນກໍເອົາຂັນນີ້ ຫຼືວ່າເຮືອນເບ້ຍຂອງໂບລານທີ່ເຮົາເປັນຍາວໆ ທີ່ເຮົາເຫັນບໍ່? ເພິ່ນກໍເອົາອັນນີ້ແຫຼະມາເທພະ. ໂອ້ ແລະອັນນີ້ຈະແກ່ເປັນເນື້ອຄືຂັນລົງຫີນ. ເຈົ້າ. ແລະໃນຄົນທີ່ສະສົມພະກັນສ່ວນຫຼາຍຈະຮ້ອງວ່າເນື້ອຂັນລົງຫີນ. ເນື້ອຂັນລົງຫີນ. ອົງນີ້ອາຍຸ ປະມານ 70 ປີ 60 ກວ່າ. 60 ເປັນຍຸກປະມານ ເອົາງ່າຍໆ ປະມານ 60 ກວ່າ ປະມານຍຸກເກືອບຕົ້ນເພິ່ນ. ຖ້າຕົ້ນເພິ່ນຕ້ອງປະມານ 80-90. 80-90 ໂອ້ ແຕ່ລະອັນບໍ່ທຳມະດາ ແຕ່ລະອົງບໍ່ທຳມະດາ. ອ່ະ ບັດນີ້ຂໍອີກໜຶ່ງອົງກ່ອນທີ່ຈະມາຕົວນີ້. ເຈົ້າ. ເຫັນສີເຫຼືອງໆບໍ່ໄດ້. ສີເຫຼືອງ. ໂອ້ ມັກແຕ່ຕົວນັ້ນເນາະ ອ້າຍຈ້ອຍເນາະ. ແກ້ວນັບຄັກໆເດີ ຈະໄດ້ໝໍນັ້ນຈັບໃສ່ຖົງດ້ວຍນະ. ເຮີ້ຍ. ໂອ້ ອ້າຍມີກ້ອງ ອ້າຍມີກ້ອງ ອ້າຍມີກ້ອງເບິດ ອ້າຍມີກ້ອງເບິດ. ອ່ະ ອົງນີ້ເດ້ ອ້າຍແກ້ວເປັນຈັ່ງໃດ? ພະປິດຕາຂອງຍາຄູຄຳດີເຈົ້າ. ພະປິດຕາຂອງຍາຄູຄຳດີ. ພິມສອງມືເນື້ອທອງຄຳ. ເນື້ອທອງຄຳ. ເນາະ ບໍ່ມີໃຜຄ່ອຍເຫັນເລີຍອົງນີ້. ໝາຍຄວາມວ່າປົກກະຕິທອງຄຳທັງອົງເລີຍ. ທອງຄຳເລີຍເຈົ້າ ເປັນເນື້ອທອງຄຳເລີຍເຈົ້າ. ນັກສະສົມທຸກຄົນຕ້ອງຢາກໄດ້. ຈັບດີໆ ເນື້ອທອງຄຳ ເນື້ອທອງຄຳ. ແກະເອົາແຕ່ຂອບນີ້ບໍ່ໄດ້. ອົງນີ້ອາຍຸເທົ່າໃດ ອ້າຍແກ້ວ? ຍາຄູຄຳດີປະມານ 60 ລົງມາ ຫຼື 60 ກວ່າລົງມາ. ເພິ່ນຈະໄລ່ເລ່ຍລົງມາຈາກວັດພະບາດໂພນຊັນ. ໂອ້ ໄລ່ເລ່ຍຈາກວັດພະບາດມາ. ເຈົ້າ ແລ້ວເອົາຈຸດພິເສດກ່ອນ ອ້າຍແກ້ວ ເອົາຈຸດພິເສດຂອງອົງນີ້. ຄືວ່າມັນມີອີກສອງສາມອົງມາຄ້າຍໆກັນນີ້ ເຮົາຊິເບິ່ງໄດ້ຈຸດພິເສດຂອງມັນ. ພິມແຕ່ລະອົງບໍ່ຄືກັນ ວິທີການເທ ຄືອ້າຍເວົ້າຂອງຍາຄູຄຳດີ ເພິ່ນຊິເທເອງ. ເທແລ້ວເພິ່ນຈະປິດ ເພິ່ນຈະອຸດຜົງຕ່າງຫາກ. ທັງກ້ອງ. ແມ່ນ ຖ້າແກະກອບອອກແລ້ວຈະເຫັນທຸກອົງ. ແມ່ນ ແຕ່ວ່າເຮົາສະສົມມາດົນແລ້ວ ເຮົາເບິ່ງແຕ່ພິມຊົງເຮົາກໍຮູ້ລະ ເຈົ້າ ກັບເນື້ອຫາ. ແລ້ວໃນກ່ອງນີ້ນະ ອ້າຍແກ້ວມັກອົງໃດຫຼາຍ? ຫວງທຸກອົງເລີຍ ສອງກ່ອງນີ້ຫວງທຸກອົງເລີຍ. ອໍ ໝາຍຄວາມວ່າໂຕນີ້ນີ້ຫ້າມເລີຍແຫຼະເນາະ. ສອງກ່ອງນີ້ຫວງທຸກອົງເລີຍ. ຫວງຫຼາຍກວ່າໃບຕາດິນ ອ້າຍຈ້ອຍ. ເພາະວ່າໃບຕາດິນບໍ່ມີຊື່ອ້າຍຈັກອັນເດ້ ຊື່ເມຍໄວ້ເບິດ. ແລ້ວໃນກ່ອງນີ້ ອ້າຍແກ້ວຢາກນຳສະເໜີອົງໃດເພີ່ມເຕີມ? ຖ້າສົມມຸດເປັນອ້າຍແກ້ວທີ່ຢາກນຳສະເໜີ. ນີ້ເປັນພິມເປັນຍອດນິຍົມ ນີ້ເປັນຍອດນິຍົມ ພິມແປດມືໃຫຍ່ຂອງຍາຄູຄຳດີ. ເນື້ອເງິນ ເນື້ອເງິນຜິວເດີມໆ. ຊູມຊ້າໆເລີຍເນາະ ຊູມຊ້າໆເລີຍ ຈັບຈຶ້ງໄວ້ກ່ອນເນາະ ອ້າຍແກ້ວ. ເພາະວ່ານັກສະສົມຫຼິ້ນພະມາໃໝ່ໆປຶບ ຈະໃຝ່ຫານີ້ກ່ອນເລີຍ. ແປດມືໃຫຍ່ຍາຄູຄຳດີ ແຕ່ບໍ່ແມ່ນເນື້ອເງິນໄດ໋ ເນື້ອເງິນນີ້ຫາຍາກທີ່ສຸດ. ເນື້ອເງິນຫາຍາກ. ເຈົ້າ. ສ່ວນຫຼາຍຊິເປັນເນື້ອທອງປະສົມທີ່ເລີ່ມເກັບກ່ອນ ຄົນມີສ່ຳໃດສ່ຳໜຶ່ງກໍເກັບໄປສ່ຳນັ້ນກ່ອນ ຄ່ອຍໆຮຽນຮູ້ໄປ. ອົງນີ້ຢາກແສບຕາເນາະ. ເປັນຫຍັງຄືວ່າຊັ້ນອ້າຍ? ມັນເຫຼື້ອມ. ອັນນີ້ພິມປັ້ນ ເຈົ້າ ພິມປັ້ນຂອງສາທຸໃຫຍ່ຈັນເພັງ. ເຈົ້າ ຜ່ານໄປໜຶ່ງກ່ອງ ຂອງຮັກຂອງຫວງອ້າຍແກ້ວ ວັນນີ້ຕ້ອງໄດ້ເປີດໃຫ້ເບິດເນາະ. ຍັງມີແຂກຮັບເຊີນອີກໄດ໋ມື້ນີ້ ດຽວຖ້າເບິ່ງແຂກຮັບເຊີນ. ແຂກຮັບເຊີນອັນນັ້ນ ເປີດໂຕເດ້. ອີ່ຫຍັງກໍ ໂຊໂລ ໂຊໂລ ໂຊໂລ. ໃນວົງການພະນີ້ ໂຊໂລແມ່ນຜູ້ໃດມາແຕ່ ທີ່ກຳລັງແບບໄລ່ບູຊາເຄື່ອງເຂົ້າໃນກຸຫຼາຍຕອນນີ້ ທີ່ໃຜຍັງບໍ່ເຄີຍຮູ້ວ່າໂຊໂລແມ່ນໃຜ. ເຮີ້ຍ ນ້ອງເຫັນຢູ່ອ້າຍ ເຫັນຢູ່ ເວລາທີ່ອ້າຍແກ້ວໄລຟ໌ສົດ. ແມ່ນບໍ່? ເຫັນຢູ່ ເຫັນຢູ່ ເຫັນ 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 ມາແຮງຫຼາຍຜູ້ນີ້ນະ. ບັດນີ້ມາອີກໜຶ່ງກ່ອງເນາະ ທີ່ເປັນຂອງຮັກຂອງຫວງອ້າຍແກ້ວອີກໜຶ່ງກ່ອງ ດຽວຊິມາເປີດເບິ່ງນຳກັນເດີ. ເຈົ້າ. ປ້າ ບໍ່ນ້ອຍໜ້າກັນເລີຍເວີຍ ບໍ່ນ້ອຍໜ້າກັບກ່ອງທຳອິດເລີຍ. ນ້ຳໜັກນີ້ຄືກັນເລີຍ. ຈັບໃສ່ກ້ອງຊ້າໆເລີຍອ້າຍຈ້ອຍ. ສົມບັດອ້າຍກໍມີເທົ່ານີ້ລະ. ໃຊ້ຄຳວ່າເທົ່ານີ້ ອ້າຍແກ້ວຈະໃຊ້ຄຳວ່າເທົ່ານີ້ແມ່. ຟຶບ. ໂອ້ ຊ້າໆ ຈຶ້ງໄວ້ກ່ອນ ອ້າຍຈ້ອຍ ຈຶ້ງໄວ້ກ່ອນ. ຄ່ອຍຈຶ້ງໄດ້ເລີຍນີ້. ຊູມຄັກໆ ຊູມຄັກໆ. ເພາະວ່າເພິ່ນວ່າບໍ່ເຫັນພະ ຊູມເຂົ້າມາໃກ້ໆ ເພິ່ນເຫັນເລີຍ. ຈັບນິ່ງໆ ຈັບນິ່ງໆ. ເນາະ ອັນນີ້ແມ່ນໃຫ້ເບິ່ງແບບຈະໆ ຈັງໆ. ແມ່ນ ແລ້ວດຽວຈັກໜ່ອຍຊິມາຖ່າຍໃຫ້ດີໆ ແລ້ວເຮົາຊິຕັດຕໍ່ອີກແບບໜຶ່ງ ແລ້ວເອົາລົງໃຫ້ເຫັນລາຍການຄັກໆ ແມ່ນບໍ່? ນີ້ ເຮົາຊິເຮັດແບບ ເວົ້າເຖິງອົງໃດລະສະໄລເອົາພາບເຕັມໆ ໃຫ້ເບິ່ງໂລດ. ເອົາລະ ບາດນີ້ນະ ກ່ອນອື່ນ ຂໍອະນຸຍາດ ໂອ້ ອົງນີ້ກ່ອນເນາະ. ໂອ້ ບໍ່ຮູ້ວ່າເປັນໄປເປັນມາຈັ່ງໃດອົງນີ້ອ້າຍແກ້ວ? ນີ້ເປັນສັງກະຈາຍພິມປັ້ນຂອງຍາຄູຄຳດີ. ສະໄຕຂອງເພິ່ນຊິເປັນຈັ່ງຊີ້ລະ ຫຼໍ່ມາ ເຫັນບໍ່? ບໍ່ໄດ້ແບບກ້ຽງງາມຄືພະໄທ ແຕ່ວ່າເປັນເພິ່ນເທເອງ ກະສະໄຕອອກຊິອອກມາຈັ່ງຊີ້. ອຸດຄືເກົ່າ ອຸດຜົງຄືເກົ່າ. ສະໄຕຂອງຍາຄູເພິ່ນອຸດ ເພິ່ນສ້າງມາເທ ແລ້ວບາງອົງບໍ່ງາມ ເພິ່ນຍັງມາແທງຕະໄບເລີຍ. ພະຍາຍາມເອົາຕະໄບມາແທງໃຫ້ເປັນໜ້າເປັນຕາໃຫ້ງາມ. ໂອ້ ແຕ່ວ່າທີ່ນິຍົມສຸດຄືພິມປັ້ນ ອັນນີ້ຄືພິມປັ້ນ ປັ້ນມື. ປັ້ນໝາຍເຖິງບລັອກຫັ້ນ ເພິ່ນປັ້ນດ້ວຍມື. ໝາຍຄວາມວ່າເຮົາບໍ່ມີບລັອກ ເພິ່ນບໍ່ມີບລັອກ ເທົ່າລະໜ້ອຍ ເທົ່າລະໜ້ອຍຂຶ້ນມາ. ເພິ່ນປັ້ນເອົາຫຸ່ນທຽນ ເອົາທຽນເຜິ້ງເຮົານີ້ນະ ເອົາທຽນເຜິ້ງເຮົານີ້ມາປັ້ນ ປັ້ນໃຫ້ເປັນຮູບຊົງພະ ແລ້ວຄ່ອຍເອົາດິນມາອົບ. ຄືໄດ້ເທື່ອລະອົງ. ຖ້າເປັນບລັອກ ໂອ້ ຖ້າເປັນບລັອກມັນຊິມີສອງຝາ ບລັອກໜ້າບລັອກຫຼັງ ມາປະກົບໃສ່ກັນ ແລ້ວເອົາທຽນເທເຂົ້າໄປ. ວິທີການນີ້ ອັນນີ້ຄືອີກຢ່າງໜຶ່ງຂອງຄົນທີ່ສະສົມພະຄວນຮຽນຮູ້ ລະຫວ່າງພະບລັອກກັບພະພິມປັ້ນມັນຕ່າງກັນໝ່ອງໃດນີ້. ເປັນຫຍັງວ່າພິມປັ້ນແພງກວ່າພະບລັອກ? ເພາະວ່າຄັນວ່າພິມປັ້ນນີ້ຄືອົງຕໍ່ອົງ. ແມ່ນ ອົງຕໍ່ອົງ. ແລ້ວກໍ ໂອ້ ຄືເວົ້າແຫຼະ ຄຳວ່າປັ້ນກໍເຮັດດ້ວຍມື. ເຮັດດ້ວຍມື ບລັອກມືໄດ້ເຮັດມືຄືກັນເບິດ ແຕ່ຈຳນວນທີ່ສ້າງແຕ່ລະບໍ່ຄືກັນ. ຖ້າເປັນບລັອກຈະໄດ້ຫຼາຍອົງ. ເຈົ້າ. ແລະຄືທີ່ເພິ່ນປັ້ນນີ້ ປະມານຈັກອົງ ອ້າຍແກ້ວພໍຮູ້ບໍ່? ນັບບໍ່ໄດ້ ເພາະເຮົາຈື່ ເອົາຊີ້ຊັດຕົວນັ້ນບໍ່ໄດ້ ເທື່ອວ່າພະແຕ່ລະອົງເພິ່ນປັ້ນແຕ່ລະລຸ້ນບໍ່ຄືກັນ. ເພາະວ່າພະທີ່ເຮົາຍັງບໍ່ເຫັນກໍຍັງອີກຫຼາຍ. ບາງເທື່ອຢູ່ບ້ານຂອງທ່ານອາດຊິ ດີກວ່າໃບຕາດິນອີກ. ແຕ່ເຮົາບໍ່ຮູ້ ເຮົາບໍ່ຮູ້ ບາງເທື່ອບໍ່ຮູ້. ຖ້າໃຜຢາກຮູ້ ສົ່ງມາເບີທີ່ເບີ 5993456 ປຶກສາໄດ້ເຈົ້າ ປຶກສາໄດ້. ອັນນີ້ຫຼາຍໆຄົນເບິ່ງຫັ້ນນະ ໄລຟ໌ສົດເຮົາຢູ່ໃນຕອນນີ້ ຄືຊິແມ່ນແລ່ນໄປອັນນ່າ ຫ້ອງ ແລ່ນໄປສອບຢູ່ແລ້ວ ຖ່າຍຮູບ. ຄືອ້າຍບອກເລີຍວ່າແພງກວ່າໃບຕາດິນເຈົ້າ. ແພງກວ່າໃບຕາດິນ. ບາດນີ້ມາທີ່ພະອົງນີ້ ບາດນີ້ ໃຫ້ອ້າຍແກ້ວແນະນຳ. ອັນນີ້ເປັນພະງາແກະ ຂອງພະພຸດ ເປັນຊຽງຮຸ່ງງາແກະຂອງຍາຄູຄຳດີ. ທາງລຸ່ມຈະແກະເປັນພະປິດຕາ. ນີ້ຄືຈະປະມານນີ້ ງາແກະ ເປັນງາແກະລະຄົນຂອງໂບລານທີ່ເປັນຫຍັງວ່າເປັນຫຍັງຄ່ອຍເອົາງາແກະມາ ຄືງາແກະເປັນງາຊ້າງ ງາກະເດັນ. ໝາຍເຖິງ ງາທີ່ຕົກມັນເປັນຫຍັງລະ ງາກະເດັນ ເອົາໄປສຽບໃສ່ຕົ້ນໄມ້ ແລ້ວຄູບາອາຈານຊິເອົາງາຈຳພວກນີ້ເອົາມາແກະເປັນພະ ເປັນສິລິມົງຄົນ. ເຈົ້າ. ແລ້ວອົງນີ້ແບບຫວງສຸດ ໆ. ນີ້ລະອ້າຍຈ່ອຍ. ດຽວຖາມອ້າຍແກ້ວ ອົງນີ້ອ້າຍແກ້ວໄດ້ມາແຕ່ໃສ? ອັນນີ້ກະສ່ວນຊິໄດ້ນີ້ ນຳເອົາກັບໝູ່ກັບພວກຈົນເມື່ອຍ ໃຊ້ເວລາຈີບເຂົາເຈົ້າຢູ່ປະມານ ປານຜູ້ບ່າວຜູ້ສາວລົມກັນ ປະມານ 10 ປີ. ໂອ້ ແລ້ວໄດ້ມາດົນປານໃດແລ້ວນີ້ອ້າຍ? ດຽວໆ ອົງນີ້ໄດ້ຢູ່ປະມານ 5 ປີທີ່ແລ້ວ. 5 ປີທີ່ແລ້ວ. ແມ່ນ ເພາະພະບາງເທື່ອ ເງິນກໍຊ່ອຍໄດ້ຢູ່ ແຕ່ບາງເທື່ອເຈີຄົນເຂົາເຈົ້າບໍ່ໄດ້ຢາກໃຫ້ ເຂົາເຈົ້າບໍ່ໄດ້ສົນໃຈເລື່ອງເງິນ ເຂົາລວຍກວ່າເຮົາອີກ. ຈີບເອົາເປັນ 10 ກວ່າປີ. ແມ່ນ ຕ້ອງໄດ້ 10 ປີ. ຕ້ອງທ່ຽວໄປຊື້ເຝີໃຫ້ ຮັບໄປກິນເຂົ້າ. ໂອ້ຍ ອ້າຍ ລົມເມຍ ອ້າຍຍັງບໍ່ຍາກປານນີ້. ໂອ້ ເທກແຄບໍ່ທຳມະດາເນາະ. ແກ້ວເອີຍ ຂ້ອຍເກັບໄດ້ແລ້ວນີ້ນະ ຂ້ອຍເກັບໄດ້ລະ. ມາຕໍ່ມາບັດນີ້ ອົງນີ້ເນາະ ໃຫ້ແກ້ວແນະນຳ. ອັນນີ້ຄືນີ້ລະ ຫຼຽນອາຈານຊາຄຳແດງ ທີ່ອ້າຍຈະມາເປີດເຜີຍຄວາມລັບວ່າ ວິທີການເບິ່ງຫຼຽນນີ້ເບິ່ງແບບໃດ. ໜຶ່ງໃນຊຸດເບັນຈະພາຄີຂອງລາວ ເຈົ້າ ທີ່ຄົນນັກສະສົມພະຫຼຽນຕ້ອງມີໄວ້ຫຼຽນໜຶ່ງ. ອັນນີ້ເປັນຕຳນານຂອງລາວເລີຍເຈົ້າ ຫຼຽນນີ້ທຸກຄົນຮູ້ເບິດ. ຄືມື້ນີ້ນີ້ ອ້າຍແກ້ວຊິມາແນະນຳໃນການເບິ່ງຫຼຽນ ເນາະ ທ້າຍລາຍການ ທ້າຍລາຍການທີ່ມັນຖືກຕ້ອງ. ແມ່ນລະ ຫຼຽນສະພາບແຕ່ລະສະພາບ ດຽວອ້າຍຊິປຽບທຽບສະພາບໃຫ້ວ່າສອງຫຼຽນນີ້ ແມ່ນບໍ່? ອັນນີ້ອ້າຍຫ້ອຍຢູ່ ຫຼຽນນີ້ເປັນຫຍັງອ້າຍບໍ່ຫ້ອຍ ອ້າຍເກັບ ເພາະຫຼຽນນີ້ສະພາບເກືອບ 100 ເປີເຊັນ. ໂອ້ ຄືເຮົາເອົາໄວ້ເບິ່ງຄວາມງາມ. ຫຼຽນນີ້ບໍ່ງາມ ຫຼຸດລົງມາປະມານ 10 ເປີເຊັນ ລົມດຳຈະໜ້ອຍກວ່າ ກໍເອົາໄວ້ຫ້ອຍ. ຫຼຽນທີ່ງາມໆເລີຍກໍເກັບ. ສ່ວນຫຼາຍກໍພະງາມໆເລີຍ ອ້າຍກໍບໍ່ຄ່ອຍຫ້ອຍ ຄືເກັບ. ໂອ້ ເພາະບາງເທື່ອເຮົາມາຖືກໂຕເຮົາ ຄືຫຼຽນນີ້ ອ້າຍຊິບອກວິທີການ ບາງເທື່ອໄດ້ຄົນບໍ່ມີຄວາມຮູ້ເນາະ ໄດ້ຫຼຽນງາມໆມາ ຟ້າວຢາກຫ້ອຍໂຊ ໄດ້ລືມຄິດໄປວ່າເຫື່ອເຮົາໄປຖືກ ສາມາດເຂົ້າໄປນີ້ໄດ້ ລະກະລົມດຳຈະຫຼຸດ. ຊຶ່ງລາຄາກໍຈະປ່ຽນອີກເດ້. ໂອ້ ພະຢູ່ທີ່ຄວາມງາມເດ້. ເຈົ້າ ຄືບໍ່ແນະນຳໃຫ້ຫ້ອຍຫຼຽນງາມໆຫຼາຍ. ໂອ້ ບໍ່ຢາກໃຫ້ຫ້ອຍຫຼາຍວ່າຊັ້ນຊະ. ແມ່ນ ເພາະວ່າ ເຈົ້າ ແນ່ນອນວ່າເວລາທີ່ເຮົາເຄື່ອນເໜັງ ຫຼືວ່າເຄື່ອນຍ້າຍ ຈະຖືກໂຕເຮົາ ບໍ່ຖືກຫຼາຍປານໃດ ແຕ່ວ່າເຫື່ອເຮົາ ເຫື່ອເຮົາຈະຊຶມ ເຫື່ອເຮົາຈະຊຶມເຂົ້າ ຄືຕູ້ເຢັນອາກາດມັນຈະຊຶມເຂົ້າໄປໄດ້. ໂອ້ ເຮັດໃຫ້ລົມດຳນັ້ນ ເຮັດໃຫ້ລົມດຳມັນຈະຫຼຸດ ແລະຄວາມງາມມັນຈະຕ່າງກັນ ຈະຕ່າງກັນ. ແລະຊຶ່ງຄືຄວາມງາມ ຄືລົດ ລົດງາມຫຼາຍກໍໄດ້ລາຄາຫຼາຍ ຄືເຮົານັກສະສົມຈະເປັນຈັ່ງຊີ້ເຈົ້າ. ໂອ້ ນັ້ນ ແລະນອກຈາກນັ້ນເດ ອ້າຍແກ້ວ ສຳລັບອັນນ່າ ຫຼຽນທີ່ອ້າຍແກ້ວວ່າ ດຽວອ້າຍແກ້ວມີຈັກຫຼຽນຕອນນີ້? ຫຼຽນອາຈານຊາຄຳແດງ ອາຈານຊາຄຳແດງ. ຕອນນີ້ອ້າຍມີງາມໆຢູ່ປະມານສອງສາມຫຼຽນແຄ່ນັ້ນລະ ອ້າຍບໍ່ເຫຼືອຫຼາຍລະ. ສະແດງວ່າ ແມ່ນ ລູກສິດລູກຫາເພິ່ນ ຫຼາຍສົມຄວນ ຫຼາຍສົມຄວນ. ແລ້ວຕອນນີ້ນີ້ຄົນມາເບິ່ງກໍຫຼາຍສົມຄວນເນາະ ແຕ່ວ່າພວກເຮົາຄືເວົ້າແລ້ວວ່າເຮົາຊິແຈກອັນນີ້ໃຫ້ເນາະ. ຄຳຖາມງ່າຍໆ ຄືກ່ອນເຂົ້າລາຍການນີ້ ອ້າຍແກ້ວໄດ້ບອກແລ້ວວ່າ ລາຄາ ໂຄສະນານ້ຳທິບເລີຍເດີ ເປັນສະປອນເຊີໄດ້ເດີ ລາຄານີ້ນະເນາະ ເທົ່າໃດ? ບອກຕັ້ງແຕ່ຕົ້ນແລ້ວ ບອກແລ້ວຕັ້ງແຕ່ຕົ້ນ ອ້າຍແກ້ວບອກແຕ່ຕົ້ນ ແລ້ວ ໃຜຕອບຖືກນັບຄອມເມັນໄປ. ລາຄາເທົ່າໃດທີ່ອ້າຍແກ້ວໄດ້ບອກແລ້ວເນາະ ຖ້າຫາກວ່າຜູ້ໃດທາຍຖືກປຶບ ຮັບໄປເລີຍ. ດຽວນີ້ພວກເຮົາມີຈຳນວນຈຳກັດທັງໝົດ 19 ແມ່ນບໍ່? 18 ເນາະ 18 ອັນເນາະ ຢ່າງລະເກົ້າ ຢ່າງລະເກົ້າ. ລາຄາເທົ່າໃດເນາະ ດຽວທ້າຍລາຍການອ້າຍແກ້ວຊິຕອບໃຫ້ ເທົ່າໃດ ຖ້າຫາກວ່າຕອບຖືກຈຳນວນ 1 ຮອດ 18 ຮັບໄປເລີຍນະ. ຕອບມາ ຜູ້ໃດຢາກໄດ້ໂຕນີ້ ດຽວ ແຈກເລີຍບໍ່ອ້າຍແກ້ວ? ແຈກເລີຍ ຂອບໃຈອ້າຍແກ້ວ ໃຫ້ເພິ່ນພຸ້ນ ແຈກ FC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  ເບິ່ງຂໍ້ຄວາມເດີ ມັນມີຄຳຖາມບໍ່? ລະ ໃຫ້ນ້ອງໆເບິ່ງໃຫ້ໄດ້ວ່າ 18 ຄົນ 18 ຄົນ. ໂອ້ຍ ມາເລີຍ ສາມ ສີ່ ບໍ່ບອກວ່າຕອບຖືກເນາະ ເຮົາບໍ່ບອກວ່າຕອບຖືກ ແຕ່ວ່າມາໄວຫຼາຍ ເກືອບເບິດທຸກຄົນເນາະທີ່ຕອບ ແຕ່ບໍ່ບອກວ່າຖືກເນາະ. ເຈົ້າ. ເພາະລາຄາກ່ອນ ອ້າຍໃຫ້ເພິ່ນ ໃຫ້ຄົນເຮັດບຸນ ເພາະວ່າຕະກຸດຊຸດນີ້ອ້າຍເຮັດສ້າງໃຫ້ ເອົາມາໃຫ້ຄົນເຮັດບຸນແລ້ວເອົາໄປໃຊ້ກັນ ເພາະເສດຖະກິດບ້ານເຮົາກໍບໍ່ດີ. ເຈົ້າ. ແລ້ວຄູບາອາຈານທີ່ອ້າຍນັບຖືຢູ່ ພະຍາຍາມສ້າງໃຫ້ດີທີ່ສຸດ ແລ້ວກໍເອົາເງິນໄປເຮັດບຸນ 400,099 ຊະ ໃຜກົດທັນກໍກົດໄປເບິດ ຈົນລົ້ນແລ້ວລະ. ບໍ່ຢາກບອກປານໃດ ບໍ່ຢາກບອກ ແຕ່ວ່າໜ້າຊິເກີນແລ້ວລະ ຕອນນີ້ນະເຕັມເລີຍໃນຄອມເມັນນີ້ເຈົ້າ. ໂອ້ ໜ້າຈະເນາະ ໜ້າຈະ ລະ ເຕັມແລ້ວລະ ມີແຕ່ວ່າທີມງານດຽວເບິ່ງແດ່ ເບິ່ງແດ່ເຈົ້າ ແລ້ວຈົດໄວ້ໃຫ້ແດ່. ແລ້ວຈະໃຫ້ເພິ່ນເລີຍເນາະ ເພິ່ນຕອບຖືກແລ້ວກໍລຽງລົງມາໂລດ. ນີ້ໄດ໋ ຄົນຕໍ່ໄປນີ້ ແຂກຮັບເຊີນຄົນຕໍ່ໄປຈັກໜ່ອຍໄດ໋ນີ້ ເທັກໜ້າ ເທັກໜ້າ ເທັກໜ້າ. ຜູ້ໃດລະ? ກໍຕ້ອງເປັນຄົນທີ່ມີເງິນທີ່ຮ້ານຄຳອີກແຫຼະ. ທ່ານຜູ້ຊົມ ມື້ນີ້ກໍພວກເຮົາກໍຊິມາເວົ້າ ບໍ່ເວົ້າພຽງແຕ່ເທົ່ານີ້ເນາະ ອັນນີ້ມັນໃນເບື້ອງຕົ້ນເທົ່ານັ້ນ ເລື່ອງລາຍລະອຽດຕ່າງໆ ໂດຍສະເພາະກໍຄືໄລຍະຕໍ່ໄປ ອ້າຍແກ້ວຊິມາເບິ່ງເລື່ອງອັນນ່າ ຫຼຽນເນາະ ວິທີການເບິ່ງແນວໃດ ລາຍຈັ່ງໃດ ຂອງແທ້ຂອງປອມມັນຈະເປັນຈັ່ງໃດ? ອ້າຍແກ້ວມີຂອງປອມບໍ່? ບໍ່ມີເຈົ້າ. ບໍ່ຢາກໃຫ້ເອົາມາປຽບທຽບ ບໍ່ມີເນາະ. ບໍ່ ອ້າຍຊິບອກວິທີເບິ່ງໃຫ້ເບິ່ງງ່າຍໆຫຼາຍກວ່າ. ທຸກຢ່າງມັນມີວິທີໃຫ້ເບິ່ງ ລະມັນທຸກຢ່າງມັນເບິ່ງ ດຽວອ້າຍບອກໃຫ້ລະຈະເປັນເລີຍ. ນີ້ ເນາະ ດຽວແຕ່ກ່ອນທີ່ອ້າຍແກ້ວຈະແນະນຳເລື່ອງການເບິ່ງຫຼຽນ ດຽວພວກເຮົາຊິມາຂອບໃຈຜູ້ໃຫ້ການອຸປະຖຳກ່ອນເນາະ. ຂອບໃຈທາງຮ້ານຄຳພູວົງ ສາຂາ 2 ເດີ ຄຳດີ ເຈົ້າ ຄຳທີ່ມີຄຸນນະພາບຕ້ອງຄຳພູວົງເນາະ ແລ້ວກໍມີຮ້ານພະແກ້ວສີໄຄ ນີ້ສາມແຍກສີໄຄມາໄດ້ ແລ້ວກໍຂາຍເຄື່ອງກ່ອງບວກກ່ອງບວກເນາະ. ຮ້ານ ບໍ່ແມ່ນຮ້ານອ້າຍແກ້ວ ຮ້ານເມຍເພິ່ນ ແມ່ທັບ ແມ່ທັບ ແມ່ທັບ. ແລ້ວກໍຕ້ອງຂໍຂອບໃຈສຳລັບກຸ່ມສະມາຄົມພະເຄື່ອງພະບູຊາລາວ ຂອບໃຈຮ້ານຄຳສີຫອມມີສຸກ ແລ້ວກໍຕ້ອງຂໍຂອບໃຈສາມແຍກສີໄຄສະນຸກເກີ ຮ້ານມາດຕະຖານ ໂຕະມາດຕະຖານເນາະ ໄຟກໍມີຍິບຍັບຍິບຍັບ ບາງເທື່ອມີຍິບ ແລ້ວກໍມີທາງໄອຣອນແມນ ຕົບແຕ່ງລົດ ບໍ່ ວິບາກອອຟໂຣດ. ຕົກໃຈເບິດ ນຶກວ່າເຮັດຊຸດໄອຣອນແມນຂາຍຊັ້ນດອກເນາະ. ແລ້ວກໍຂອບໃຈທາງອັນນ່າ ຮ້ານວຽງວົງປະເສີດ. ເຈົ້າ. ອັນນີ້ກໍເປັນຜູ້ໃຫ້ການອຸປະຖຳຂອງພວກເຮົາເນາະ. ເອົາ ບັດນີ້ຕໍ່ໄປເລີຍ ເພື່ອບໍ່ເປັນການເສຍເວລາ ອ້າຍແກ້ວຈະມາແນະນຳເລື່ອງການເບິ່ງຫຼຽນ. ເບິ່ງຫຼຽນເອົາໄວ້ທ້າຍລາຍການກ່ອນ. ເອົາທ້າຍບໍ່? ທ້າຍລາຍການຊະ ດຽວຊິບອກໃຫ້. ເພາະຕອນນີ້ເຮົາເອົາແຂກຮັບເຊີນກ່ອນ ເປັນຫຍັງ ເພາະຢາກເບິ່ງ ຄົນກໍຄືຢາກເບິ່ງ FC ອ້າຍກໍຢາກເບິ່ງວ່າ ຕອນນີ້ໃຜກໍຢາກຮູ້ວ່າໂຊໂລນີ້ແມ່ນໃຜ. ໂຊໂລ. ມື້ນີ້ເຮົາຊິມາໄຂວ່າໂຊໂລນີ້ແມ່ນໃຜ ທີ່ວ່າຕອນນີ້ໄລ່ບູຊາພະເກືອບທຸກເພຈ. ສັງເກດເຫັນໄດ້ເລີຍວ່າຕອນທີ່ຫຼາຍໆເພຈເນາະ ທີ່ວ່າມີການໄລຟ໌ສົດ ຫຼືວ່າປະມູນພະ ເຫັນລາວປະມູນ ເຂົ້າໄປຕະຫຼອດ ຊື່ວ່າໂຊໂລ ໂຊໂລນີ້ ຄືແຕ່ລະມື້ບໍ່ມີວຽກ ເບິ່ງແຕ່ເຂົາເຈົ້າໄລຟ໌ສົດ. ກໍບໍ່ແມ່ນ ລະໄດ້ອີກເດ້ ອ້າຍຈ່ອຍ ໄດ້ໄປຫຼາຍອົງອີກເດ້. ເຮົາກໍເບິ່ງຄືກັນ ມື້ນັ້ນນັ່ງເບິ່ງເປັນຊົ່ວໂມງ ໄດ້ໄປຫຼາຍອົງ. ຫຼາຍຄົນຄິດວ່າ ໂອ້ ລາວຄືຊິເປັນແບບຜູ້ທີ່ວ່າ ມີໜວດມີເຄົາ ມີເຄົາ ຜົມຕ້ອງອາວລຶງ ຂາວໆ. ບໍ່ ເຈົ້າ ເປັນເດັກນ້ອຍໄຟແຮງ ແມ່ນບໍ່? ເປັນເດັກນ້ອຍໄຟແຮງ ເປັນອາຍຸ 20 ຄົນຕົ້ນໆ ແຕ່ວ່າອະນາຄົດ ອ້າຍວ່າ 100 ລ້ານເອົາໄວ້ຫຼັງ. ຮະ? ອະໄລວະ? 100 ລ້ານເອົາໄວ້ 100 ລ້ານເອົາໄວ້ຫຼັງ. 100 ລ້ານເອົາໄວ້ຫຼັງ. ແມ່ນຫຍັງໜ້າຂອງ ໜ້າຈະເກີນຫັ້ນ ຄວາມລວຍ ບໍ່ແມ່ນວ່າເລື່ອງກ່ຽວກັບເລື່ອງພະໃດ໋ ຖານະເຂົາ ເຂົາເຈົ້າລວຍຢູ່ແລ້ວ ມີເງິນຢູ່ແລ້ວຊັ້ນຊະ. ຄັບ ຜູ້ໃດຜູ້ສາວມີຫຍັງກໍຟ້າວເບິ່ງເດີເຈົ້າ. ຜູ້ສາວໃດ ຄັນໃຜຍັງບໍ່ນັ້ນນະ ເບິ່ງໄວ້ກ່ອນເລີຍ ໃຜຢາກໄດ້ຜູ້ນີ້ນະ ເບິ່ງໄວ້ກ່ອນເລີຍ ດຽວກໍຮູ້ລະວ່າຜູ້ໃດ. ແລ້ວກໍຢ່າລືມເດີ ແລ້ວຢ່າລືມທີ່ວ່າຕິດຕາມເພຈຂອງເຮົາ ຢ່າລືມເພຈອັນນ່າຂອງພວກເຮົາ. ຕອນນີ້ພວກເຮົາຈະເບຣກກັນກ່ອນເນາະ ເບຣກກັນກ່ອນຈັກໜ້ອຍໜຶ່ງ ດຽວຈະມີຜູ້ທີ່ຮູ້ເລື່ອງພະເຄື່ອງມານັ່ງໂອ້ລົມກັບພວກເຮົາ. ເຈົ້າ. ຕອນນີ້ໃຫ້ແກ້ວພັກກິນນ້ຳກິນໃນ ກິນເບຍຈັກສາມແກ້ວ.